ສະບາຍດີ, ຂ້າພະເຈົ້າຊື່ ສອນສິນ ຈັນທະວົງສາ ເປັນຜູ້ຈັດການທີມສະໂມສອນນ້ຳທາຢູໄນເຕັດ. ສຳລັບການຝຶກຊ້ອມຂອງສະໂມສອນນ້ຳທາ ພວກເຮົາກໍໄດ້ເຕົ້າໂຮມນັກກິລາລີກໜຶ່ງ ແລ້ວກະນັກກິລາໄດ້ເສີມໃໝ່ຫັ້ນເນາະ. ພວກເຮົາກໍຊ້ອມມາໄດ້ເກືອບ 20 ກວ່າມື້ ກ່ອນການແຂ່ງຂັນຊິເລີ່ມມື້ອື່ນນີ້ເນາະ. ແຕ່ວ່າຄວາມພ້ອມຂອງເຮົາກໍເກືອບວ່າ 100% ແລ້ວເນາະ. ໃນການແຂ່ງຂັນໃນຄັ້ງນີ້ ພວກເຮົາກໍຢູ່ໃນກຸ່ມ F ເນາະ. ກຸ່ມ F ກໍຈະມີນ້ຳທາ, ກອງທັບ ແລ້ວກໍຈະມີບິກໄອ ມາສເຕີເນາະ ສາມທີມ. ຖືວ່າໃນສອງທີມນີ້ ສາມທີມນີ້ ຖືວ່າເປັນທີມທີ່ແຂງແກ່ງເນາະ ສູສີກັນ. ຄິດວ່າການແຂ່ງຂັນພວກເຮົາກໍຄິດວ່າມ່ວນແນ່ນອນເນາະ. ກໍຄືນ້ຳທາກໍຊິພະຍາຍາມເນາະ ເກັບສາມແຕ້ມໃນນັດນີ້ໃຫ້ມັນໄດ້. ສຳລັບເປົ້າໝາຍປີນີ້ເນາະ ແຕ່ວ່າປີກາຍພວກເຮົາກໍເຂົ້າຮອບແປດເນາະ ພວກເຮົາກໍຕົກຢູ່ຮອບແປດ. ປີນີ້ກໍຊິພະຍາຍາມໃຫ້ເຂົ້າຮອບເລິກໆໃຫ້ມັນໄດ້ເນາະ. ເປົ້າໝາຍກໍຄືຕ້ອງເຂົ້າຮອບສີ່ ເຂົ້າຮອບສີ່ທີມ. ສະບາຍດີ, ຂ້າພະເຈົ້າ ບຸນໄຊ ເຊີນວັງວຽງ ນັກກິລາທີມນ້ຳທາຢູໄນເຕັດ. ກໍຄວາມພ້ອມທີ່ວ່າ ຂ້າພະເຈົ້າເອງກໍຫາໄດ້ເດີນທາງຂຶ້ນມາໃນນະຄອນຫຼວງນີ້ເນາະ, ຫາກໍໄດ້ຝຶກຊ້ອມນຳທີມສອງສາມຄັ້ງ, ຖືວ່າເຫັນລະບົບພາຍໃນທີມຖືວ່າດີພໍສົມຄວນ. ເຫັນອ້າຍນ້ອງພາຍໃນທີມຖືວ່າເອົາໃຈໃສ່ໃນການຝຶກຊ້ອມ ແລ້ວກໍສະພາບພາຍໃນທີມຖືວ່າພ້ອມ 100% ແນ່ນອນ ໃນນັດທີ່ຈະພົບກັບກອງທັບນີ້ ຢູ່ທີ່ສະໜາມຫຼັກ 16 ສະໜາມໃນນີ້. ສ່ວນເປົ້າໝາຍນີ້ກໍຢາກເຂົ້າໄປຮອດຮອບສີ່ ຖືວ່າຖ້າວ່າເຂົ້າໄປຮອດສີ່ໄດ້ກໍເປັນເປົ້າໝາຍຂອງສ່ວນຕົວ ແລ້ວກໍສ່ວນຕົວຂອງທີມແດ່ ແລ້ວກໍຖ້າວ່າໄດ້ເຂົ້າໄປເລິກກວ່ານັ້ນກໍຍິ່ງດີ ເພາະວ່າຍັງບໍ່ເຄີຍເຂົ້າໄປຈັກເທື່ອ. ທ້າຍນີ້ກໍເຊີນຊວນແຟນບານທາງນ້ຳທາຢູໄນເຕັດ ທີ່ວ່າຢູ່ທາງແຂວງຫຼວງນ້ຳທາ ແລະ ຢູ່ນະຄອນຫຼວງນີ້ ເຂົ້າມາຊົມມາເຊຍໄດ້ຢູ່ທີ່ສະໜາມຫຼັກ 16 ສະໜາມໃນ ແລ້ວກໍຝາກຕິດຕາມທາງສື່ສັງຄົມອອນລາຍເດີ.